ສະບາຍດີພີ່ນ້ອງ ສະບາຍດີຕອນກາງຄືນເນາະພີ່ນ້ອງເນາະ. ພໍ້ກັນຄືເກົ່າພີ່ນ້ອງເອີຍ. ໂອ້ ບັນຍາກາດເດືອນແຈ້ງ. ອັນນີ້ກໍຈະເປັນເຮືອນເຮົາເນາະ ອອກເດີນທາງເໝືອນເດີມ. ຍາມເບັດພີ່ນ້ອງເອີຍ ມາຍ່າງໂຄ້ມໃສ່ເບັດກໍໄດ້. ກົບກໍຫາຍາກຍາກ ເລີ່ມອຶດແລ້ວກົບກໍພີ່ນ້ອງເອີຍ ບໍ່ຄ່ອຍມີແລ້ວ. ບັກໂດໄປນຳກັບໃຜນີ້ ບັກໂດກັບບັກວີໂປ້ໄປນຳ. ບໍ່ຖືກລະ ບໍ່ຖືກໂດ ບໍ່ຖືກ. ທາງນີ້ກໍບໍ່ຖືກ. ບັນຍາກາດແບບເດືອນແຈ້ງຫັ້ນນະ ເດືອນແຈ້ງ. ຈັກຊິໝານບໍ່ໝານແຫຼະພີ່ນ້ອງເອີຍ ລໍຕິດຕາມເບິ່ງນຳກັນ. ໝານບໍ່ໝານ ໄດ້ບໍ່ໄດ້ກໍ ເຮີ ຖືກແລ້ວພີ່ນ້ອງ. ໂດ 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 ໂອ້ໂທ້ ບັກໃຫຍ່ພີ່ນ້ອງເອີຍ ອີກແລ້ວ. ໂດ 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 ໂອ້ຍ ໂດ ໂດ ໂຕບັກໃຫຍ່ພີ່ນ້ອງເອີຍ. ໂອ້ ໂຕໃຫຍ່ອີ່ຫຼີໂດ. ໄດ້ສາມໂຕແລ້ວນີ້ ຊຸດກ່ອນນະໃສ່ກໍໄດ້ ຕອນເຊົ້າກໍຖືກ ຕອນແລງກໍຖືກ ມາໃສ່ນີ້ຕອນແລງກໍຖືກອີກແລ້ວພີ່ນ້ອງ. ກົບກໍເບິດ ເບິດລະດູການມັນ ເຂົາຂາຍກໍແພງພີ່ນ້ອງເອີຍ. ຍາມນີ້ກົບມັນ ລາຄາກໍຂຶ້ນ ຂຶ້ນກວ່າເກົ່າແລ້ວ ຂຶ້ນກວ່າເກົ່າບັກຫຼາຍໆ. ຍັງມີບໍ່ ຄືວ່າໃສ່ຢູ່ ຫຼືບໍ່ໄດ້ໃສ່ ບາງທີກໍຫຼົງເດ້ພີ່ນ້ອງເອີຍ ຫຼົງຮອດເບັດ ເອົາໄປເອົາມາ ບາງທີກໍຫຼົງ. ຄັນນີ້ບໍ່ ໃສ່ຄັນໃດ ລືມ. ຄັນນີ້ໄດ້ໃສ່ຢູ່ບໍ່ເດ້. ລົມອວຍແລ້ວພີ່ນ້ອງເອີຍ ລະດູໜາວມາແລ້ວ ລົມປ່ຽນທິດແລ້ວ ລົມອວຍເຢັນຈ່ອຍໆແລ້ວ ເຢັນຈ່ອຍໆ ເຢັນວອຍໆແລ້ວ. ນີ້ກໍລົງຫັ້ນບ່ອງໃສ່ ຖືກແລ້ວພີ່ນ້ອງ ຖືກແລ້ວ ຮຽບຮ້ອຍ. ບໍ່ຖືກໂຕໃຫຍ່ປານໃດ ນີ້ກົບນ້ອຍ. ໂອ້ ລົມເຢັນວອຍໆແລ້ວບາດນີ້ ລົມເລີ່ມລ່ອງແລ້ວ ລະດູໜາວໃກ້ຈະເຂົ້າມາແລ້ວ. ນີ້ກໍງົວເຂົາເຈົ້າ ບໍ່ມີຄົນຢູ່ດອກ ຖຽງນາກໍໄດ້. ໃສ່ໄວ້ສອງຫຼັງ ໃສ່ໄວ້ສອງຫຼັງ ຈັກຊິຖືກຈັກຫຼັງແຫຼະ ສອງຫຼືສາມ ໃສ່ສາມຫຼັງ ບໍ່ຖືກຈັກຫຼັງນະ ເກີນ ບໍ່ຖືກຈັກຫຼັງ. ຫຼັງນີ້ຊົງຢູ່ພີ່ນ້ອງ ຖືກອີ່ຫຼີເນາະ ຖືກອີກແລ້ວ ຖືກອີກແລ້ວ. ໂອ້ ສ່ຳນີ້ພໍດີງາມກົບນະ ໂຕສ່ຳນີ້ນະພໍດີງາມພີ່ນ້ອງ. ກຳລັງມາຢາມເບັດ. ຈັ່ງໃດກໍຂອບຄຸນປ້າແພນເດີ ໂທມາແນະນຳເລື່ອງຕາກເຂົ້າ. ຄືເວົ້າແລ້ວ ເຮົາກໍບໍ່ໄດ້ຕາກແດດດຽວ ເພາະວ່າເຮົາຈະສະຫຼັບຕາກເດ້ ຕາກມື້ນີ້ 15 ສອບ ມື້ອື່ນເຮົາຈະຕາກໂຕໃໝ່ອີກ ມື້ຮືເຮົາກໍຈະມາຕາກອີກໂຕໃໝ່ ໂຕເກົ່າ ໂຕທີ່ເຮົາຕາກແລ້ວ. ຫຼູດແລ້ວ. ໂອ້ຍ ມີແຮງເລີຍ ລົມເຢັນວອຍໆ. ບໍ່ວ່າແຕ່ເຢັນ ຕໍ່ໄປຢ້ານໜາວພຸ້ນເນາະ ຕໍ່ໄປຢ້ານໜາວພຸ້ນ. ຢາມເບັດພີ່ນ້ອງເອີຍ. ຖືກບໍ່ຈັກຄືຈັ່ງໃດ. ໂອ້ ຄືເຕັ້ນໄປເສີຍອະ. ເອົາ ມັນມາເຝົ້າກັນສອງໂຕພີ່ນ້ອງ. ໂຕໃຫຍ່ມັນໄປ ໂຕນ້ອຍມັນມາກິນກ່ອນ. ໂຕໃຫຍ່ມັນມາເຝົ້າ. ມື້ເຊົ້າເຈີກັນ ໄດ້ແຕ່ໂຕໜຶ່ງ ມັນມາເຝົ້າຫຼາຍໂຕ. ກົບຫຼາຍ ສະແດງວ່າໄຮ່ນີ້ມັນມາເຝົ້າ. ເບິ່ງ ເລາະເບິ່ງດູ ໃສ່ໄວ້ໃນນີ້ນຳ. ໝ່ອງນາເຂົາເຈົ້າບໍ່ຖືກ ໝ່ອງນາເຂົາເຈົ້າກ່ຽວເຂົ້າອອກນີ້ນະ ເປັນຕາຖືກຂະໜາດເລີຍ. ບໍ່ຖືກເສີຍແມ. ຮຽບຮ້ອຍເລີຍພີ່ນ້ອງ ບັກໃຫຍ່ເລີຍ. ປາດໂທ້ ບັກໃຫຍ່ເລີຍໂຕນີ້. ໂອ້ໂຫ ໃຫຍ່ອີ່ຫຼີພີ່ນ້ອງ ບັກໃຫຍ່ໆເລີຍພຸ້ນ ກົບນາ ປາດໂທ້ ເອົ້າ ຖືກເສີຍ ຄິດວ່າບໍ່ຖືກ ຖືກເສີຍແມວ ໃນໜອງນີ້ພີ່ນ້ອງເອີຍ ເກັບເພີ່ມໂຕໜຶ່ງ ທາງນັ້ນເປັນໃດຄືສະໝ້ອຍ ໂອ້ ໄດ້ກົບສີ່ຫ້າໂຕກໍບັກໜັກເລີຍພີ່ນ້ອງເອີຍ ໂອ້ ຫຼັງນີ້ຫຼອນນະ ຫຼູດເສີຍ ໃສ່ໃນໜ້າທີ່ກ່ຽວອອກພີ່ນ້ອງເອີຍ ຮຽບຮ້ອຍ ຖືກອີກແລ້ວ ບັກໃຫຍ່ເລີຍ ອັນນີ້ກໍຖືວ່າໃຫຍ່ເດ້ນີ້ພີ່ນ້ອງເອີຍ ອັນນີ້ເຂົາເຈົ້າກ່ຽວແລ້ວເບິດແລ້ວພີ່ນ້ອງເອີຍ ນ້ອງສາວຄູໂນ່ເພິ່ນມາກ່ຽວມື້ນີ້ ທັງກ່ຽວທັງຕັດ ໂອ້ ຍັງຢູ່ສອງໄຮ່ ຫຼາຍໄຮ່ຢູ່ທາງໂນ້ນເພິ່ນກໍມີທາງພຸ້ນ ຫຼັງນີ້ເປັນໃດເດ້ ລາວມີກົບຢູ່ບໍ່? ບໍ່ຖືກຫຼັງ ເປັນຕາຖືກອີ່ຫຼີ ໃສ່ໄວ້ໃນສາງນີ້ ຫຼັງໜຶ່ງ ນີ້ ຖືກແລ້ວພີ່ນ້ອງເອີຍ ໃສ່ໄວ້ກໍຖືກແລ້ວ ກົບ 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 ເດືອນ ສະໝຸນເຮົາມານຳມື້ນີ້ ດີໂດອອກລ່າແລ້ວ ອອກລ່ານຳຜູ້ເຈົ້າແລ້ວ ດີໂດ ອອກລ່ານຳເຈົ້າຂອງແລ້ວ ນີ້ມາສອງໂຕ ບໍ່ມີຢ້ານ ລະດັບສະໝຸນເຮົາມານຳສອງໂຕ ບໍ່ຢ້ານຫຍັງທັງນັ້ນ ໃສ່ອັນນີ້ຫຼັງໜຶ່ງ ບໍ່ຖືກ ພ້ອມລະພ້ອມລຸຍນະ ສອງເຖິກນີ້ ໄປເປັນໄປ ສຽງເຕັ້ນຄືຊິໂຕໃຫຍ່ແທ້ ຖ່ອມໆ ເບິ່ງດູ ສ່ຳໃດ ໂອ້ ໃຫຍ່ເຕີບພີ່ນ້ອງ ໂອ້ ໂອ້ໂຫ ບັກໃຫຍ່ໆເລີຍ ໃສ່ຕອນເຂົ້າສຸກພີ່ນ້ອງເອີຍ ໃສ່ກົບຕອນເຂົ້າສຸກມັນເລີຍໂຕໃຫຍ່ເນາະ ໂອ້ ໃຫຍ່ອີ່ຫຼີ. ຫຼັງນີ້ຄືຊິແມ່ນຫຼູດອີກແລ້ວ ມານຳກັນມາເຫົ່າກັນເອງ ໝາກໍໄດ້ ໂອ້ຍ ງຶດຫຼາຍ ເຫົ່າກັນເອງ ເຫົ່າໄປແລ້ວ ມາເບິ່ງແຖວແຈປານີ້ກ່ອນພີ່ນ້ອງເອີຍ ບໍ່ໄດ້ໃສ່ແຕ່ດົນແລ້ວ ແຖວແຈປານີ້ ຈັກຊິເປັນແນວໃດແຫຼະ ຖືກແລ້ວພີ່ນ້ອງ. ຫຼັງນີ້ຖືກແລ້ວ ຖືກແລ້ວ ຖືກອີກແລ້ວ ນີ້ ຖືກຢູ່ແຈປາເລີຍ ສົນບໍ່ຖືກ ລືມຫຼັງໜຶ່ງຢູ່ແຈປາ. ໃສ່ໄວ້ຢູ່ແຈປາພີ້ຫຼັງ ເປັນແນວໃດເດ້ ບໍ່ຖືກ ມາເບິ່ງໜອງຂ້າງປາຄືເກົ່າພີ່ນ້ອງເອີຍ ຖືກອີກແລ້ວ ຖືກອີກແລ້ວພີ່ນ້ອງ ພຸ້ນ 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 ຖືກແລ້ວ ຖືກແລ້ວ ຮຽບຮ້ອຍ. ເຫຼືອສອງຫຼັງສຸດທ້າຍ ທ້າຍສຸດ ເບິດລະ ໃສ່ຊາຍຫ້ວຍມັນບໍ່ຖືກພີ່ນ້ອງເອີຍ ໃສ່ຊາຍຫ້ວຍຫຼາຍຫຼັງອີ່ຫຼີເດ້ ບໍ່ຖືກ ໃສ່ມາເທົ່າໃດຫຼັງແຖວຊາຍຫ້ວຍ. ກັບມາຮອດເຮືອນພີ່ນ້ອງເອີຍ ບັນຍາກາດຢູ່ເຮືອນ ນີ້ກໍແຍງໄວ້ຕາກເຂົ້າມື້ອື່ນ. ກັບມາຮອດແລ້ວ ດຽວພາເບິ່ງກົບໃນຂ້ອງກ່ອນ ໄດ້ຈັກໂຕ ໄດ້ບໍ່ຫຼາຍ ກົບປະມານ 10 ໂຕນະພີ່ນ້ອງ ປ້າ 10 ໂຕກໍມີແຕ່ບັກຂະໜາດເລີຍນະພີ່ນ້ອງ ບັກໃຫຍ່ໆເລີຍ ໂຕໃຫຍ່ໆຂະໜາດແບບ ໂອ້ຍ ດຽວໄປເບິ່ງຢູ່ຖຽງນາ ເຝົ້າໄວ້ກ່ອນ ໄດ້ປະມານໂລ ປະມານໂລນີ້ແຫຼະ ໜັກເຕີບຢູ່. ໄດ້ຢູ່ໂລໜຶ່ງພີ່ນ້ອງເອີຍ ໂລເຕັມໆເລີຍນະ ໂລໜຶ່ງເຕັມໆເລີຍ. ຍັງຢູ່ ເອົ້າ ໄດ້ຂັງ ເອົ້າ ໂຕນອອກຊ້ຳ ຄໍກໍໄດ້ ເອົ້າ ລົງລະຕະຫຼາດ ມາໄຂພັດປາຕົກຕະຫຼາດ ຈັກໂຕຕິນີ້ ກົບ ຫຼາຍໂຕປານໃດ ເອົາມີແຕ່ໂຕໃຫຍ່ ໂຕໃຫຍ່ ໜຶ່ງ ສອງ ສາມ ສາມໂຕ ໂຕໃຫຍ່ອີ່ຫຼີນະ ບັກໃຫຍ່ອີ່ຫຼີພີ່ນ້ອງ. ກົບປະມານ 10 ໂຕນີ້ແຫຼະ 10 ກວ່າໂຕ ໂຕໃຫຍ່ ໂຕໃຫຍ່ເລີຍ. ຮ້ອງສະໜັ່ນ ສຽງແມງໄມ້ພີ່ນ້ອງເອີຍ. ບັນຍາກາດຍາມກາງຄືນຢູ່ ເດືອນແຈ້ງ ອັນນີ້ເດືອນ ໂອ້ ເດືອນແຈ້ງພີ່ນ້ອງເອີຍ. ຂອບຄຸນທຸກໆກຳລັງໃຈເດີ ພໍ້ກັນໃໝ່ພີ່ນ້ອງເອີຍ ພໍ້ກັນໃໝ່ມື້ອື່ນເຊົ້າພຸ້ນລະ.